ກະຈະເປັນຫຼັງຕໍ່ໄປພີ່ນ້ອງເອີຍ ບ່າວແສນໄຊເນາະ. ປ້າ ພີ່ນ້ອງ ນີ້ແຫຼະ ອັນນັ້ນ ບ່າວແສນໄຊຢູ່ໝ່ອງນີ້ແຫຼະພີ່ນ້ອງ. ນີ້ເນາະ ນີ້ ມື້ອື່ນເຮົາມາລຸ້ນນຳກັນເດີ. ແຕ່ວ່າເບິ່ງຄລິບໃໝ່ໄດ໋ ອັນນັ້ນ ບໍ່ແມ່ນຄລິບໂຕນີ້ໄດ໋ເນາະ. ຄັນຢາກເບິ່ງເນາະ ຢາກຊົມ ອັນນັ້ນ ບັນຍາກາດ ອັນນັ້ນ ມື້ອື່ນນີ້ໜາວໆ ພີ່ນ້ອງ ກະໄປເບິ່ງຄລິບມື້ອື່ນ ຕິດຕາມເນາະ ສອງຄອບຄົວ ບ່າວຊຽນ ແລະກະອີ່ແມ່ ແລະກະບ່າວສະຖຽນເນາະ. ກະຮັບຊົມໄປນຳກັນພີ່ນ້ອງເອີຍ. ນີ້ ຕອນນີ້ກະ ອາກາດກະໜາວໆແດ່ພີ່ນ້ອງເນາະ ເນາະ ພີ່ນ້ອງເນາະ. ພີ່ນ້ອງເອີຍ ໂອ້ ທາດມາແລ້ວໝອງນີ້ພີ່ນ້ອງເອີຍ. ອັນນັ້ນໝອງເກົ່າເນາະ ໝອງເກົ່າໆ ເລີຍມັນຂາດ. ບໍ່ແມ່ນວ່າຊິໄປຊື້ໝອງ ແຕ່ວ່າໝອງຫຼາຍຢູ່ພີ່ນ້ອງ. ໂອ້ ຊິໄດ້ກາງຢູ່ບໍ່ນີ້ບໍ່? ເຮັດຈັກໜ້ອຍ ມັນມືດກ່ອນໄດ໋ນີ້. ນີ້ເດ້ພີ່ນ້ອງ ນີ້ເນາະ ວິທີການໃສ່ໝອງແຖວຊົນນະບົດພີ່ນ້ອງ ກະຈະເປັນປະມານນີ້ແຫຼະພີ່ນ້ອງ. ມື້ອື່ນນີ້ມາລຸ້ນນຳກັນເລີຍພີ່ນ້ອງ ວ່າຖືກຫຼືບໍ່ຖືກເນາະ ວ່າຖືກຈັກໂຕຈັກໂຕ. ນີ້ພີ່ນ້ອງ ແລ້ວໆ ພີ່ນ້ອງ ໃສ່ແລ້ວໆ. ໂອ້ ໜາວແຮງພີ່ນ້ອງ.